ສະບາຍດີເພື່ອນໆໝົດທຸກຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ໃນຄລິບນີ້ຂ້ອຍກໍຈະມາອະທິບາຍ ແລ້ວກະແນະນຳວິທີການເຮັດວຽກກ່ຽວກັບ skydenmedia.com ເນາະທຸກຄົນເນາະ. ເຊິ່ງໃນຄລິບນີ້ຂ້ອຍກໍເຮັດວິທີກ່ຽວກັບການເຕີມ ແລ້ວກະວິທີສະໝັກລົງໄປເບື້ອງຕົ້ນແລ້ວເນາະ ແລ້ວກະອະທິບາຍເລັກນ້ອຍໄປແລ້ວ. ສຳລັບຄລິບນີ້ກໍຈະມາອະທິບາຍກ່ຽວກັບການສ້າງລາຍໄດ້ເນາະ. ການສ້າງລາຍໄດ້ເນາະ ຊ່ອງທາງທີໜຶ່ງເລີຍເນາະ ໃຫ້ທຸກຄົນມາເບິ່ງນີ້ ບ້ານນີ້ມັນຈະໜ້າໂຮມເນາະ ມັນຈະມີການເຊີນເພື່ອນ ເຊີນເພື່ອນກໍຄືລິ້ງແນະນຳຂອງເຮົາເນາະ ທີ່ວ່າເຮົາສາມາດໄປເຊີນໝູ່ເພື່ອນໄດ້. ແລ້ວພື້ນທີ່ VIP ກໍໃຫ້ທຸກຄົນ ມັນເປັນຫ້ອງ VIP ລະເນາະ VIP ກັບ VIP 1 ກໍເລີ່ມຕົ້ນທີ່ 330,000 ເນາະ VIP 2 ກໍ 1,485,000 ແລ້ວກໍ VIP 3 ກໍ 4,455,000 ເນາະ ຈົນຮອດ VIP 12 ເນາະ ກໍ 4 ຕື້ປາຍເນາະ ກໍເກີນໄປເນາະ ກໍຈະບໍ່ມີໃຜລົງດອກ ຄິດໃນໃຈເນາະ ໃຫ້ທຸກຄົນເບິ່ງ VIP 2 3 4 5 ນີ້ເນາະ ເພາະວ່າຍອມຮັບຄວາມສ່ຽງຕົວໃດໄດ້ກໍລົງເນາະ. ໂອເຄ ສຳລັບບ້ານເນາະ ແລ້ວບັດນີ້ຂໍ້ມູນບໍລິສັດເນາະ ກໍໃຫ້ທຸກຄົນມາອ່ານເບິ່ງເນາະ. ສຳລັບຂ້ອຍກໍຈະບໍ່ອ່ານໃຫ້ຟັງເນາະ ສຳລັບໃຜທີ່ວ່າສົນໃຈກໍລອງເຂົ້າມາອ່ານເບິ່ງ ມາສຶກສາເບິ່ງ ກໍບໍ່ມີອີ່ຫຍັງເນາະ ກໍເປັນໂປຣໄຟໃຫ້ເບິ່ງນີ້ແຫຼະ. ຂ້ອຍຈະບໍ່ອະທິບາຍຫຼາຍນະ ສຳລັບເວັບພວກນີ້ນະ. ບັດນີ້ກອງທຶນຮັ່ງມີ ກອງທຶນຮັ່ງມີນີ້ ຂ້ອຍຄິດວ່າມັນໜ້າຈະເປັນການຝາກກຳໄລຫັ້ນແຫຼະ ແບບເອົາເງິນມາຝາກໄວ້ນີ້ເປັນ 180 ມື້ 90 ມື້ 30 ມື້ ອີ່ຫຍັງກໍແລ້ວແຕ່ ເນາະ ຈະໄດ້ 2% 3% 0.9 ອີ່ຫຍັງກໍແລ້ວແຕ່. ແຕ່ວ່າຂ້ອຍຈະຍັງບໍ່ໄດ້ສຶກສາເທື່ອໂຕນີ້ ຖ້າວ່າຂ້ອຍສຶກສາດີໆ ແລ້ວຂ້ອຍຈະມາແນະນຳໃຫ້ຟັງເນາະ. ໂອເຄ ຫຼັງຈາກນັ້ນໜ້າບ້ານເນາະ ໜ້າບ້ານມັນກະ VIP 0 ເນາະ ອັນນີ້ຫ້ອງເຮັດວຽກເນາະ ຫ້ອງເຮັດວຽກກັບ VIP 0 VIP 1 2 3 4 5 ດຽວຂ້ອຍຢູ່ VIP 2 ເນາະ ດຽວຂ້ອຍຈະເຮັດວຽກໃຫ້ເບິ່ງເລີຍເນາະ. ນີ້ກໍຄືຊ່ອງທາງລາຍໄດ້ທີໜຶ່ງທີ່ວ່າເຮົາຈະໄດ້ເນາະ. ມື້ນີ້ຂ້ອຍຍັງວຽກຢູ່ທີ່ເຈັດງານ ດຽວຂ້ອຍຈະເຮັດໃຫ້ເບິ່ງຈັກງານໜຶ່ງເນາະ. ໂອເຄ ກົດເບິ່ງ. ໂອເຄ ຫຼັງຈາກເວລາມັນຢຸດເນາະ ເວລາມັນຢຸດ 10 ວິ ເຮົາກໍກົດສົ່ງ ແລ້ວງານກໍຈະຫຼຸດລົງ ເຫຼືອແຕ່ຫົກງານ. ແລ້ວຂ້ອຍເຮັດເບິ່ງອີກງານໜຶ່ງເນາະ. ໂອເຄ ເວລາມັນຢຸດ ເຮົາກໍກົດສົ່ງງານ. ນີ້ ຫຼັງຈາກນັ້ນງານຂອງຂ້ອຍຈະເຫຼືອແຕ່ຫ້າງານເນາະ. ໂອເຄ ນີ້ກໍຄືລາຍໄດ້ຊ່ອງທາງທີໜຶ່ງທີ່ວ່າເຮົາຈະໄດ້ເນາະ ທຸກໆວັນຢູ່ແລ້ວ ມື້ລະ 3% ຂອງຕົ້ນທຶນເນາະ. ຫຼັງຈາກນັ້ນເຮົາມາເບິ່ງວຽກງານ ວຽກງານກະ ວຽກງານທີ່ວ່າເຮົາເຮັດຄ້າງ ຫຼືວ່າເຮົາເຮັດສຳເລັດແລ້ວ ມັນຈະຂຶ້ນຢູ່ນີ້ເນາະ. ອັນນີ້ສຳເລັດແລ້ວ ຖ້າວ່າກຳລັງກວດສອບ ມັນຈະຢູ່ຫ້ອງນີ້ ກຳລັງເຮັດຢູ່ນີ້ເນາະ. ກະມີໄວ້ນີ້ສຳລັບຫ້ອງວຽກງານ VIP ບັດນີ້ກະ VIP ກໍຄືຂ້ອຍອະທິບາຍເມື່ອກີ້ຫັ້ນແຫຼະເນາະ. VIP ກໍໃຫ້ທຸກຄົນເຂົ້າມາເບິ່ງ. ບັດນີ້ກຳໄລ ກຳໄລກໍໃຫ້ທຸກຄົນເຂົ້າມາອ່ານເບິ່ງເນາະ ມັນຈະບອກຢູ່ນີ້ເລີຍວ່າ VIP 1 ແມ່ນລົງຕົ້ນທຶນຢູ່ທີ່ 330,000 ກີບ ກໍຈະໄດ້ມື້ລະ 11,000 30 ວັນຈະໄດ້ຄືນທຶນ. ກໍປະມານ VIP 2 ຈະໄດ້ມື້ລະ 49,500 30 ວັນຈະໄດ້ຄືນທຶນ ມັນຈະບອກເລີຍ. VIP 3 ຈະໄດ້ມື້ລະ 148,000 30 ມື້ຈະໄດ້ຄືນທຶນເນາະ. ຈົນຮອດ VIP 5 ເນາະ VIP 5 ກໍຈະໄດ້ມື້ 1,180,000 ກີບເນາະ 30 ວັນຈະໄດ້ຄືນທຶນ. ຈົນຮອດ VIP 6 ເນາະ VIP 6 ແມ່ນ 28 ວັນຈະໄດ້ຄືນທຶນ ແລະ VIP 7 ຈະໄດ້ 28 ວັນຈະໄດ້ຄືນທຶນເນາະ. ຈົນຮອດ VIP 12 ເນາະ VIP 12 ມັນ 15 ວັນໄດ້ທຶນຄືນເດີເນາະ ແຕ່ວ່າຕົ້ນທຶນກໍສູງຄືກັນເນາະ ກໍບໍ່ຢາກໃຫ້ຄົນໄປສ່ຽງເນາະ. ບັດທີນີ້ການສ້າງທີມແມ່ນ ການສ້າງທີມເນາະ ສຳລັບບ່ອນເອົາລິງມັນຂ້ອຍແນະນຳແລ້ວ ແຕ່ບັດນີ້ລາຍໄດ້ຈາກການສ້າງທີມແມ່ນ ຖ້າວ່າເຮົາຢູ່ VIP 1 ເນາະ VIP 1 ເຮົາຈະໄດ້ຢູ່ທີ່ 5% 2% ແລະ 1% VIP 2 ຈະໄດ້ 5% 2% ແລ້ວກະ 1% ຈາກທີ່ວ່າເຂົາເຈົ້າແນະນຳ ຈາກທີ່ວ່າເຂົາເຈົ້າລົງທຶນເນາະ. ນີ້ກໍຄືຕາລາງການລົງທຶນເນາະ ຕາລາງທີ່ວ່າເຂົາເຈົ້າລົງທຶນແລ້ວເຮົາຈະໄດ້ເລີຍເດີ. ແລ້ວບັດທີນີ້ເນາະ ລາຍໄດ້ຈາກທີ່ວ່າລາຍໄດ້ເຂົາເຈົ້າໄດ້ທຸກມື້ກໍໄດ້ຄືກັນ ກໍໄດ້ສາມຊັ້ນຄືກັນ ກໍຊັ້ນທີໜຶ່ງກໍ 3% ຊັ້ນທີສອງກໍ 2% ຊັ້ນທີສາມກໍ 1% ຄືກັນເນາະ. ກໍປະມານນີ້ສຳລັບລາຍໄດ້. ສ່ວນລາຍລະອຽດຕ່າງໆ ໃຫ້ທຸກຄົນເຂົ້າມາອ່ານເນາະ ອ່ານເບິ່ງໃນໜ້າຂອງກຳໄລເນາະ. ຂ້ອຍຈະບໍ່ອະທິບາຍຫຼາຍ ເພື່ອຄລິບມັນຈະຍາວຈົນເກີນໄປເນາະ. ຫຼັງຈາກນັ້ນຂອງຂ້ອຍກໍຈະມີຍອດເງິນ ແລ້ວກະລາຍໄດ້ມື້ວານ ລາຍໄດ້ມື້ນີ້ ແລ້ວກະລາຍໄດ້ຂອງເດືອນນີ້ ລາຍໄດ້ຂອງອາທິດນີ້ ລາຍຮັບທັງໝົດ ແລ້ວກະ ຄະນະຮັບຜິດຊອບຕ່າງໆ ຫຼືວ່າເງິນອ້າງອີງອີ່ຫຍັງຕ່າງໆ ຂໍ້ມູນສ່ວນຕົວອີ່ຫຍັງຕ່າງໆຫັ້ນນະເນາະ ກໍຈະຢູ່ໃນໜ້ານີ້ໝົດ. ໃຫ້ທຸກຄົນເຂົ້າມາອ່ານເບິ່ງເນາະ ການເຊື້ອເຊີນ ສິນເຊື່ອ ບັນທຶກການເງິນ ຫຼືບັນທຶກການເງິນ ກໍອັນນີ້ແມ່ນລາຍຮັບທີ່ເຮົາເຮັດວຽກເມື່ອກີ້ເນາະ ແລ້ວກໍລາຍຈ່າຍ ລາຍຈ່າຍກໍແມ່ນທີ່ວ່າເຮົາເຕີມເຂົ້າມາ ເຮົາເຕີມເຂົ້າມາແລ້ວກໍມັນຈະຢູ່ນີ້ ເຮົາເຕີມເຂົ້າມາແລ້ວກໍເຮົາເອົາໄປຊື້ VIP ເນາະ ມັນກໍຈະຢູ່ນີ້ນະ ແລ້ວກໍຊ່ວຍເຫຼືອເນາະ ທຶນຊ່ວຍເຫຼືອອີ່ຫຍັງຕ່າງໆ ໃຫ້ທຸກຄົນເຂົ້າໄປອ່ານເບິ່ງເນາະ. ກໍຈະມີປະມານນີ້ເນາະ. ສຳລັບດາວໂຫຼດແອັບກໍມີຄືກັນເນາະ ຖ້າວ່າໃຜທີ່ຢາກດາວໂຫຼດແອັບກໍ Android iOS ຫຼືວ່າ iPhone ກໍດາວໂຫຼດມາ ແຕ່ວ່າຂ້ອຍນີ້ບໍ່ແນະນຳໃຫ້ດາວໂຫຼດດອກ ເພາະວ່າມັນເປັນແອັບທີ່ວ່າບໍ່ປອດໄພນະ ບໍ່ເອົາມານຳໃຊ້ຢູ່ໂທລະສັບເຮົາເນາະ. ແລ້ວສຳລັບໃຜທີ່ວ່າຢາກຕິດຕໍ່ເນາະ ແນ່ນອນມັນທຸກຄົນກໍຕ້ອງ ໂອເຄເນາະ ດຽວຂ້ອຍຈະອະທິບາຍນີ້ກ່ອນ. ກະເປົາເງິນເນາະ ສຳລັບກະເປົາເງິນຢູ່ດ້ານເທິງເດີ ກະເປົາເງິນຢູ່ນີ້ ມັນຈະມີບ່ອນເຕີມເງິນ ຖອນເງິນເນາະ. ສຳລັບໃນການຖອນເງິນນີ້ ຂ້ອຍຈະເຮັດອີກຄລິບໜຶ່ງແຍກເລີຍເນາະ ເພາະວ່າມັນຈະເປັນການປະກອບຂໍ້ມູນພ້ອມຫັ້ນນະ. ດຽວຂ້ອຍຈະເຮັດຄລິບແຍກອີກເທື່ອໜຶ່ງ ເພື່ອບໍ່ໃຫ້ມັນຍາວເກີນໄປເນາະ. ແຕ່ວ່າການປະກອບຂໍ້ມູນຫຍັງຕ່າງໆ ກໍເຮົາຈະຖອນພຸ້ນແຫຼະ ເຮົາຈະປະກອບໄປເນາະ. ສຳລັບບັນທຶກໜ້າວຽກກໍເປັນປະມານນີ້ເນາະ. ແລ້ວສຳລັບສຳຄັນທີ່ສຸດເນາະ ຖະແຫຼງປະຈຳວັນ ກໍໃຫ້ທຸກຄົນເນາະ ສຳລັບໃຜທີ່ວ່າເຕີມເງິນ ຫຼືວ່າເຮັດຟຣີກໍຕາມເນາະ ໃຫ້ທຸກຄົນເຂົ້າມາແຄປເອົາໜ້ານີ້ເນາະ ແຄປເອົາບ່ອນໜ້າຂອງຂ້ອຍ ແລ້ວກະບ່ອນຖະແຫຼງປະຈຳວັນເນາະ ນັບແຕ່ໜຶ່ງ ສອງ ສາມ ໂຕທີສາມເນາະ. ແລ້ວໃຫ້ທຸກຄົນແຄປເອົາໜ້ານີ້ລົງກຸ່ມທຸກໆມື້ເນາະ ຈະເປັນການດີ ເພື່ອໃຫ້ແອັດມິນນິຕິກວດສອບຂອງເຮົາເນາະ. ນີ້ເປັນວຽກທີ່ເຮົາຕ້ອງເຮັດເນາະ. ແລ້ວສຳລັບໃຜທີ່ວ່າມີບັນຫາເນາະ ຂ້ອງໃຈ ແນ່ນອນວ່າທຸກໆຄົນທີ່ເຂົ້າມາຈະມີຜູ້ແນະນຳຢູ່ແລ້ວເນາະ. ກະຖ້າວ່າປຶກສາບໍ່ຖືກຂັ້ນນັ້ນ ກໍຕິດຕໍ່ບ່ອນນີ້ໄດ້ເນາະ. ບ່ອນໂຕນີ້ມັນຈະເປັນປຸ່ມລອຍໆນີ້ ກົດປຶບເຂົ້າໄປ ແລ້ວມັນຈະລິ້ງໄປຫາ WhatsApp ຂອງເຮົາໂດຍຕົງ ເຮົາກໍສາມາດແຊັດຫາເຂົາເຈົ້າໄດ້ວ່າ ສະບາຍດີກໍໄດ້ເນາະ. ແບບຊີ້ກໍໄດ້ເນາະ ເຮົາສາມາດແຊັດຫາເຂົາເຈົ້າໄດ້. ນີ້ມັນກໍສົ່ງອອກຄືກັນເນາະ. ສຳລັບເນື້ອໃນເບື້ອງຕົ້ນເນາະ ແອັບນີ້ກໍຈະມີປະມານນີ້. ສຳລັບໃຜທີ່ວ່າ ດຽວຂ້ອຍຈະອະທິບາຍແຍກອີກໜ້ອຍໜຶ່ງເນາະ. ແລ້ວສຳລັບການຖອນໃນແອັບນີ້ເນາະ ມັນຖອນແມ່ນໃຊ້ເວລາ 10 ໂມງເຊົ້າຫາ 18 ໂມງແລງເນາະ ວັນຈັນເຖິງວັນສຸກ ວັນເສົາ ວັນອາທິດບໍ່ສາມາດຖອນໄດ້ເນາະ. VIP ໜຶ່ງແມ່ນຖອນຂັ້ນຕ່ຳ 77,000 ກີບ VIP ສອງແມ່ນຖອນຂັ້ນຕ່ຳວັນທີ 346,500 ກີບ VIP ສາມຖອນຂັ້ນຕ່ຳ 1,039,500 ກີບເນາະ. ປົກກະຕິແລ້ວການຖອນເງິນຈະມາຮອດພາຍໃນ 48 ຊົ່ວໂມງເນາະ ຫຼືວ່າ 2 ມື້ໃນການຖອນເງິນ. ແລ້ວອີກຢ່າງໜຶ່ງເນາະ ເງິນທີ່ວ່າເຮົາເຕີມເຂົ້າມາແມ່ນບໍ່ສາມາດຖອນໄດ້ເນາະທຸກຄົນເນາະ ບໍ່ສາມາດຖອນໄດ້. ມັນຈະສາມາດຖອນໄດ້ກໍຕໍ່ເມື່ອຄົບ 365 ວັນ ຫຼືວ່າ 1 ປີ ມັນສາມາດຖອນໄດ້ເນາະ ຕາມທີ່ເຂົາເຈົ້າແຈ້ງມາ ກໍເປັນປະມານນັ້ນເນາະ. ແລ້ວສຳລັບຂ້ອຍກໍຄິດວ່າບໍ່ມີບັນຫາເນາະ. ສຳລັບການລົງທຶນນະ ທຸກຄົນກໍຕ້ອງຮູ້ຢູ່ແລ້ວວ່າມັນມີຄວາມສ່ຽງ ສະນັ້ນທຸກຄົນຈະແບ່ງເງິນມາຢູ່ແລ້ວເນາະ ວ່າບໍ່ກ່ຽວວ່າມັນຈະຖອນໄດ້ຫຼືບໍ່ຖອນໄດ້ເນາະ. ຖ້າວ່າມັນຖອນໄດ້ຫັ້ນນະ ເຖິງວ່າເວລາທີ່ວ່າມັນມີບັນຫາເນາະ ຫຼືວ່າມັນປິດໂຕໄປເນາະ ເຮົາກໍບໍ່ສາມາດເຮັດຫຍັງມັນໄດ້ຄືເກົ່າເນາະ ສຳລັບ ຫຼືວ່າບໍ່ທັນຖອນຄືເກົ່າຫັ້ນແຫຼະ. ສະນັ້ນການຖອນເງິນໄດ້ຫຼືບໍ່ໄດ້ ມັນໜ້າຈະບໍ່ມີບັນຫາເນາະ ເພາະວ່າຄືໂຕນີ້ເນາະ ມັນຖອນບໍ່ໄດ້ນີ້ນະ ມັນຖອນທຶນບໍ່ໄດ້. ຖ້າວ່າເຮົາເຮັດມີກຳໄລຂຶ້ນມາ ເຮົາກໍມີແຕ່ຖອນເງິນອອກຢ່າງດຽວເນາະ ເຮົາບໍ່ຄວນຈະເກັບໄວ້ໃນລະບົບເລີຍເນາະ. ແລ້ວບັດທີນີ້ ຂໍ້ດີຂອງເວັບນີ້ອີກຢ່າງໜຶ່ງກໍຄື ມັນຈະຮັກສາຄວາມໂລບໄດ້ເນາະ ເພາະວ່າຖ້າວ່າເຮົາຖອນທຶນບໍ່ໄດ້ ຄືເວັບທີ່ຜ່ານມາເນາະ ຫຼາຍຄົນກໍອາດຈະເຄີຍເຫັນວ່າມັນສາມາດຖອນທຶນໄດ້ ແຕ່ວ່າຍິ່ງທີ່ວ່າເຮົາປະເງິນໄວ້ໃນລະບົບຫຼາຍເທົ່າໃດ ລາຍໄດ້ມັນຈະສູງຂຶ້ນ ມັນຈະເຮັດໃຫ້ທຸກຄົນນີ້ບໍ່ຢາກຖອນເງິນເນາະ ເພາະວ່າມັນໄດ້ສະສົມຂຶ້ນຫຼາຍໆເດ້ ມັນມີລາຍໄດ້ຂຶ້ນຕະຫຼອດເນາະ ບໍ່ຢາກໃຫ້ທຸກຄົນຖອນເງິນໄດ້ປານນັ້ນນະ. ແຕ່ວ່າໂຕນີ້ມັນບໍ່ກ່ຽວເນາະ ສົມມຸດວ່າເຮົາເຕີມ VIP ສາມແລ້ວກໍແລ້ວເນາະ ເຕີມ VIP 3-4 ລ້ານປາຍນີ້ ມີກຳໄລແລ້ວເຮົາມີແຕ່ຖອນຢ່າງດຽວເນາະ ເຮົາບໍ່ປະເງິນໄວ້. ຖ້າວ່າເຮົາປະໄວ້ ມັນກໍບໍ່ສາມາດເຮັດໃຫ້ເຮົາໄດ້ມີລາຍໄດ້ຫຼາຍກວ່ານີ້ແລ້ວເດ້. ສະນັ້ນເຮົາຖອນອອກດີກວ່າເນາະ ທຸກໆມື້ເລີຍຈະດີກວ່າ. ແລ້ວບັດນີ້ຂໍ້ດີອີກຢ່າງໜຶ່ງເນາະ ໃນການເຕີມຖອນເວັບນີ້ ມັນເປັນ USDT ໂດຍຕົງເນາະ. ຄືຫຼາຍຄົນເນາະ ຫຼິ້ນເວັບຜ່ານມາ ມັນກັງວົນວ່າມັນຈະປອດໄພຕໍ່ບັນຊີຫຍັງນູ້ນນີ້ນັ້ນບໍ່. ຄືໂຕນີ້ມັນບໍ່ກ່ຽວເລີຍເນາະ ມັນເອົາກະເປົາ USDT ຂອງເຮົາໄປຜູກໃສ່ ມັນບໍ່ໄດ້ກ່ຽວຫຍັງກັບບັນຊີຂອງເຮົາເລີຍ. ສະນັ້ນມັນຈະບໍ່ມີຄວາມສ່ຽງຕໍ່ບັນຊີຂອງເຮົາເນາະ. ເຮົາຖອນເຮົາກໍຖອນເປັນ USDT ເຮົາເຕີມເຮົາກໍເຕີມເປັນ USDT ເນາະ. ສະນັ້ນມັນຈະບໍ່ມີການຜູກມັດບັນຊີທະນາຄານຂອງເຮົາ ຂໍໃຫ້ທຸກຄົນປອດໄພໃນຈຸດໆນີ້ເນາະ. ໂອເຄເນາະ ສຳລັບຂ້ອຍແນະນຳຮອດນີ້ກໍຈະມີປະມານນີ້ເນາະ ສຳລັບການແນະນຳກ່ຽວກັບແອັບນີ້ເນາະ. ສຳລັບໃຜທີ່ວ່າຈະລົງທຶນກໍແນະນຳໃຫ້ມາໃນຊ່ວງທຳອິດນີ້ເລີຍເນາະ. ບໍ່ວ່າຫຼອກວ່າທ້າຍຈຶ່ງເຮັດເນາະ ດຽວຂ້ອຍຈະຣີວິວການຖອນໃຫ້ເບິ່ງເນາະ. ຖ້າວ່າໃຜທີ່ວ່າມັກສາຍນີ້ຢູ່ແລ້ວກໍຈັດເລີຍເນາະ ຖ້າວ່າໃຜທີ່ວ່າບໍ່ມັກກໍສາມາດເລື່ອນຄລິບນີ້ ຫຼືປິດຄລິບນີ້ອອກໄປໄດ້ເລີຍ ກໍບໍ່ເປັນຫຍັງເນາະທຸກຄົນເນາະ. ໃຜທີ່ວ່າຈະລົງກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ ແບ່ງເງິນມາຈຳນວນໜຶ່ງເນາະ ເພາະວ່າຢາກບໍ່ຢາກກໍຢ່າ 30 ມື້ກໍໄດ້ທຶນຄືນແລ້ວ ຖ້າວ່າກາຍ 30 ມື້ກໍຄືກຳໄລຢູ່ດີ. ໂອເຄເນາະ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ ຝາກກົດຕິດຕາມເພື່ອເບິ່ງໃນຄລິບຕໍ່ໄປ ດຽວຂ້ອຍຈະເຮັດຄລິບການຖອນໃຫ້ເບິ່ງ. ໂອເຄ ຂໍຂອບໃຈ.